ທ່ານກຳລັງຮັບຟັງ SBS Radio ລາວ. ສຳລັບຜູ້ທີ່ກຳລັງໂສກເສົ້າກັບການສູນເສຍຄົນໃນຄອບຄົວ, ການຕັດສິນໃຈທັນທີວ່າຈະບໍລິຈາກອະໄວຍະວະຂອງຄົນທີ່ເຂົາຮັກນັ້ນຫຼືບໍ່ ອາດມີຄວາມຫຍຸ້ງຍາກໃຈ ແລະ ມີຄວາມກົດດັນ. ດ້ວຍເຫດນີ້, ໃນຕອນຕົ້ນຂອງ Donate Life Week, ຊາວອອສເຕຣເລຍກຳລັງຖືກຊຸກຍູ້ໃຫ້ຈົດທະບຽນເປັນຜູ້ບໍລິຈາກອະໄວຍະວະ ແລະ ແພຈຸລັງ ຫຼື tissue ເພື່ອທີ່ຈະຊ່ວຍຊີວິດຂອງຄົນອື່ນໆອີກຫຼາຍຄົນ. ທິສ ອອກິວຊີ ລາຍງານ. ໂມຮາເມັດ ຣາຊາອີ ກ່າວວ່າ ທຸກຄົນທີ່ຮູ້ຈັກເມຍຂອງລາວຈະຮູ້ຈັກຮອຍຍິ້ມຂອງນາງ. She had such a, like, a generous character, like, always wants to give. ນາງເປັນຄົນທີ່ເອື້ອເຟື້ອເຜື່ອແຜ່, ລາວເປັນຄົນໃຈກວ້າງ, ຊ່ວຍຜູ້ຄົນ, ເບິ່ງແຍງຜູ້ຄົນ. ຕາມຄວາມຈິງແລ້ວ, ທຸກຄົນຮູ້ຈັກນິໄສຂອງນາງດີ. ໂມຮາເມັດໄດ້ແຕ່ງງານກັບເມຍຂອງລາວ, ອາກວານ ຄາສຣາຍ ທີ່ເທຮະຣານ, ກ່ອນທີ່ພວກເຂົາຈະມາຕັ້ງຖິ່ນຖານຢູ່ອອສເຕຣເລຍໃນປີ 2012. ຈາກນັ້ນ, ອາກວານກໍໄດ້ເຮັດວຽກເປັນພະຍາບານແຂ້ວຢູ່ທີ່ແມວເບີນ ແລະ ຍັງມີຄວາມຝັນຢາກຈະເປັນນາງແບບເຊັ່ນກັນ. ໂມຮາເມັດຊຸກຍູ້ໃຫ້ລາວຖ່າຍຮູບດ້ວຍມືອາຊີບຄັ້ງທຳອິດ, ແຕ່ນາງຈະບໍ່ມີວັນໄດ້ເຫັນຮູບພາບເຫຼົ່ານັ້ນຕອນຖືກພິມ. ໂມຮາເມັດໄດ້ບອກກັບ SBS ວ່າ ເມຍ ແລະ ແມ່ຂອງລູກສອງຄົນຂອງເຂົາເຈົ້າໄດ້ມີອາການຊັກ, ຊຶ່ງນຳພາໄປສູ່ພາວະຫົວໃຈຢຸດເຕັ້ນຕອນທີ່ມີອາຍຸພຽງແຕ່ 34 ປີ. They took her to hospital and I still had a hope something will change. But as soon as I went to the hospital, they told me ພວກເຂົາພານາງໄປໂຮງໝໍ ແລະ ຂ້ອຍຍັງມີຄວາມຫວັງວ່າຈະມີບາງຢ່າງທີ່ປ່ຽນແປງ. ແຕ່ທັນທີທີ່ຂ້ອຍໄປຮອດໂຮງໝໍ, ພວກເຂົາກໍບອກຂ້ອຍວ່າ ໃນຊົ່ວເວລາຄືນດຽວ ສະໝອງຂອງລາວຕາຍ. ຮ່າງກາຍຂອງລາວຍັງແຂງແຮງ ແລະ ບໍ່ເປັນຫຍັງ, ແຕ່ທີ່ຈິງແລ້ວນາງໄດ້ເສຍຊີວິດແລ້ວ. ໃນເວລາແຫ່ງການສູນເສຍນັ້ນ, ໂມຮາເມັດໄດ້ຕັດສິນໃຈວ່າເມຍຂອງລາວຈະເປັນຜູ້ບໍລິຈາກອະໄວຍະວະ. I was a little worried that maybe Argavan wasn't happy with ຂ້ອຍກັງວົນວ່າບາງທີອາກວານບໍ່ພໍໃຈກັບການຕັດສິນໃຈນີ້, ເພາະວ່າມັນຍາກຫຼາຍໃນເວລານັ້ນທີ່ຈະຕັດສິນໃຈ. ດ້ວຍເຫດນີ້ຂ້ອຍຈຶ່ງເວົ້າວ່າ ມັນສຳຄັນຫຼາຍທີ່ຖ້າຫາກນາງໄດ້ຍິນຍອມໃນເລື່ອງນີ້, ຢ່າງໜ້ອຍມັນຈະງ່າຍຂຶ້ນສຳລັບຂ້ອຍທີ່ຈະຕັດສິນໃຈ. ແຕ່ຂ້ອຍຮູ້ວ່ານາງມີໃຈເຜື່ອແຜ່ ແລະ ໃຈກວ້າງ, ຊ່ວຍເຫຼືອທຸກຄົນ. ຂ້ອຍຮູ້ວ່ານາງຈະມີຄວາມສຸກຫຼາຍທີ່ຮ່າງກາຍຂອງນາງສາມາດຊ່ວຍຊີວິດຜູ້ຄົນໄດ້ສອງສາມຄົນ. ລາວເວົ້າວ່າຜູ້ຮັບອະໄວຍະວະຫຼາຍເຖິງເຈັດຄົນໄດ້ຮັບອະນາຄົດທີ່ເຂົາເຈົ້າຈະບໍ່ມີ ຖ້າບໍ່ແມ່ນຍ້ອນການກະທຳຂອງເມຍຂອງລາວທີ່ໃຫ້ແກ່ພວກເຂົາຫຼັງຈາກທີ່ນາງຕາຍ. Still, I believe she's around in this world. Like, I can feel, even I don't see ແຕ່ຂ້ອຍເຊື່ອວ່າລາວຢູ່ຮອບໆຂ້າງຂ້ອຍ ຢູ່ໃນໂລກນີ້. ເຖິງແມ່ນວ່າຂ້ອຍບໍ່ເຫັນຄົນເຫຼົ່ານັ້ນ, ຂ້ອຍກໍຮູ້ວ່າຮ່າງກາຍຂອງນາງ, ສິ່ງທີ່ຂ້ອຍຮັກຈາກຫົວໃຈຂອງຂ້ອຍ, ບາງສ່ວນເຫຼົ່ານັ້ນຍັງຢູ່ໃນໂລກນີ້. ໃນປັດຈຸບັນມີຊາວອອສເຕຣເລຍປະມານ 1,800 ຄົນທີ່ລໍຖ້າການປ່ຽນອະໄວຍະວະ ແລະ ອີກ 14,000 ຄົນກຳລັງຟອກໄຂຫຼັງໃນການຮັກສາພາວະໝາກໄຂ່ຫຼັງລົ້ມເຫຼວ. ຂໍ້ມູນຈາກ Donate Life ສະແດງໃຫ້ເຫັນວ່າ ສີ່ໃນຫ້າຄົນຂອງຊາວອອສເຕຣເລຍສະໜັບສະໜູນການບໍລິຈາກ, ແຕ່ມີພຽງແຕ່ໜຶ່ງໃນສາມເທົ່ານັ້ນທີ່ຈົດທະບຽນເປັນຜູ້ບໍລິຈາກ. ມັນໄດ້ນຳໄປສູ່ການວິງວອນໃນຕອນເລີ່ມຕົ້ນຂອງ Donate Life Week ໃຫ້ຊາວອອສເຕຣເລຍລົງທະບຽນເປັນຜູ້ບໍລິຈາກ ເພື່ອວ່າຄອບຄົວຂອງເຂົາເຈົ້າບໍ່ຕ້ອງຕັດສິນໃຈຢ່າງລຳບາກ. Lucinda Berry, CEO ຂອງ Donate Life ກ່າວວ່າ For families in this position, it is the worst. ສຳລັບຄອບຄົວໃນສະຖານະການແບບນັ້ນ, ມັນເປັນຊ່ວງເວລາທີ່ຮ້າຍແຮງທີ່ສຸດໃນຊີວິດຂອງເຂົາເຈົ້າ ແລະ ດັ່ງນັ້ນ, ຖ້າຫາກວ່າທ່ານໄດ້ຈົດທະບຽນເປັນຜູ້ບໍລິຈາກ, ນັ້ນໝາຍຄວາມວ່າຄອບຄົວຂອງທ່ານບໍ່ຈຳເປັນຕ້ອງຕັດສິນໃຈນັ້ນ. ພວກເຂົາພຽງແຕ່ເຮັດຕາມຄວາມຕ້ອງການໃນຕອນທ້າຍຊີວິດຂອງທ່ານ. ສະນັ້ນ, ທ່ານຈະເອົາຄວາມກົດດັນບາງຢ່າງນັ້ນອອກຈາກຄອບຄົວໂດຍການຈົດທະບຽນ. Donate Life ຍັງພະຍາຍາມທີ່ຈະຍົກລະດັບຄວາມຮັບຮູ້ໃນບັນດາຊຸມຊົນຫຼາຍສາສະໜາ ແລະ ຫຼາຍວັດທະນະທຳ. ທ່ານນາງ Berry ກ່າວວ່າ ທຸກໆສາສະໜາທີ່ສຳຄັນສະໜັບສະໜູນການບໍລິຈາກອະໄວຍະວະ ແລະ ແພຈຸລັງ ຫຼື tissue. None of us know whether we're going to be in need of a transplant. ບໍ່ຮູ້ວ່າເຮົາຈະຕ້ອງການການປ່ຽນອະໄວຍະວະໃນບາງຈຸດຂອງຊີວິດເຮົາຫຼືບໍ່ ແລະ ສິ່ງນັ້ນສາມາດເກີດຂຶ້ນໄດ້ກັບທຸກຊຸມຊົນໃນອອສເຕຣເລຍ. ສະນັ້ນ, ພວກເຮົາຕ້ອງການໃຫ້ທຸກຊຸມຊົນເວົ້າເຖິງການບໍລິຈາກ ແລະ ຈົດທະບຽນ ຖ້າຫາກວ່າພວກເຂົາຕ້ອງການເປັນຜູ້ບໍລິຈາກ. ແລະ ພວກເຮົາຍັງຮູ້ວ່າ ການທີ່ມີອະໄວຍະວະທີ່ເໝາະສົມທີ່ສຸດ ແມ່ນມັກຈະມາຈາກຄົນທີ່ມີພູມຫຼັງວັດທະນະທຳຂອງທ່ານ. ຕອນນີ້ ໂມຮາເມັດກຳລັງລ້ຽງດູຮານາອາຍຸ 7 ປີ ແລະ ຈານາອາຍຸ 3 ປີ ດ້ວຍຮູ້ວ່າຄວາມເຜື່ອແຜ່ຂອງເມຍຂອງລາວຊ່ອຍເຫຼືອລາວຢ່າງຫຼວງຫຼາຍ. ລາວອະທິບາຍເຖິງຄວາມຮູ້ສຶກທີ່ດີ ແລະ ຄວາມຮູ້ບຸນຄຸນ ດ້ວຍການໄດ້ຮັບຈົດໝາຍຈາກຜູ້ໄດ້ຮັບໝາກໄຂ່ຫຼັງຂ້າງໜຶ່ງຂອງອາກາວານ. To be honest, I was crying and I was telling, I'm so happy that we could help some people. I'm sure Aga ບອກຕາມຄວາມຈິງແລ້ວ, ຂ້ອຍຮ້ອງໄຫ້ ແລະ ຂ້ອຍດີໃຈຫຼາຍທີ່ພວກເຮົາສາມາດຊ່ວຍເຫຼືອບາງຄົນໄດ້. ຂ້ອຍແນ່ໃຈວ່າອາກາວານກໍມີຄວາມສຸກເຊັ່ນດຽວກັນ ແລະ ຂ້ອຍແນ່ໃຈວ່າພວກເດັກນ້ອຍຈະພູມໃຈເມື່ອເຂົາເຈົ້າເຕີບໃຫຍ່ ແລະ ເຂົ້າໃຈ. ພວກເຂົາຈະພູມໃຈກັບແມ່ຂອງພວກເຂົາ. ເນື້ອເລື່ອງໂດຍ ທິສ ໂອກິອຸດຊີ ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.